ສຸກສຳບາຍດີ ສຸຂີຈະເລີນພອນ ອອກຕົນຍາດໂຍມ. ມື້ນີ້ຄູບາກໍໄດ້ໄປເບິ່ງບ່ອນເພິ່ນຈູດສົບເນາະ. ຈົວສອງຕົນນີ້ຄືລູກຜູ້ເພິ່ນເສຍເນາະ. ພາເພິ່ນມາເບິ່ງເພິ່ນຈູດເນາະ. ໃຜຢູ່ ມີຄົນຢູ່ຢູ່ຫວາ? ບໍ່ມີເລີຍ. ໄໝ້ເນາະ. ໄໝ້. ອຸດຢູ່ທາງເທິງ ຈຶ່ງບໍ່ຂິວ ບໍ່ເຫຼືອປານນີ້ເນາະ. ໂອ້ ໝົດແລ້ວເດ້. ສອງມື້ສາມມື້ອັນນັ້ນແຫຼະ ຄູບາເອີຍ ກະຈາຍແລ້ວ. ໃສໂຕ ຫຼືຢູ່ໃສໂຕຄົນ? ຄືເຂົາເອົາຫົວມາຝັ່ງນີ້. ນີ້ຫົວຢູ່ພີ້ຕິ? ຫົວຝັ່ງນີ້ເນາະ. ເອົາຕີນ ແບບຄືເຫັນແຕ່ໄມ້ກວ່າ ຄືບໍ່ເຫັນໂຕເນາະ. ຫາບໍ່ເຫັນ. ຢ່າວ່າໄດ້ຕົກເນາະ. ວ່າໄດ້ ຕົກບໍ່ໄໝ້ ຕາຍແລ້ວ ໄດ້ຂຶ້ນໃໝ່ແລ້ວ. ໂອ້ ເຂົາໃສ່ຟືນຫຼາຍບາດນີ້ ຄືຊິເຫຼືອ. ບໍ່ໄດ້ຕົກຕິ? ຢູ່ຂ້າງລ່າງ. ຮະ? ວ່າຢູ່ຂ້າງລ່າງ. ຍັງຢູ່ຂ້າງລ່າງ? ອັນນີ້ດຳໆ ຢູ່ຂ້າງລ່າງ. ຄືບໍ່ເຫັນວະ? ນີ້ຂ້າງລ່າງນີ້. ໃສ? ຂ້າງລ່າງພູນນີ້ ບ່ອນໄມ້ດຳໆ ສອງທ່ອນຢູ່ຂ້າງລ່າງ. ຢູ່ລຸ່ມພຸ້ນຫວາ? ເອີ. ບໍ່ແມ່ນຕິ? ເຂົາຕັ້ງສົບຢູ່ເທິງ ເຄີຍມັນລົງຢູ່ລຸ່ມໄດ້. ນັ້ນນະ ຕີນລົດ. ໂອ້ ຕີນລົດນີ້ຫວາ. ເຂົາຕັ້ງຢູ່ເທິງໄປໄດ໋. ເຄຍເບິ່ງດູຫັ້ນ. ເຄຍບໍ່? ເອົາໄມ້ຍາວເຄຍເບິ່ງ. ຄືບໍ່ເຫັນສົບ? ນັ້ນແຫຼະຫວາ. ຝັ່ງນີ້ໜ້າຈະເຫັນ. ປົກກະຕິມັນເຫຼືອໄດ໋ ປົກກະຕິເດ້.ນີ້ບໍ່ເຫັນເລີຍ. ອັນນີ້ເດ້ ບໍ່ແມ່ນບໍ່ນີ້? ອັນນີ້ໜ້າຊິແມ່ນແລ້ວນີ້. ໂອ້ ແມ່ນແຫຼະ. ອັນນີ້ແມ່ນເນາະ. ນີ້ກະດູກ. ເອີ ກະດູກແຂນ. ເປື່ອຍໄວເນາະ. ຂ້ອຍບໍ່ຮູ້ສຶກຂິວເລີຍ. ເພິ່ນຈ່ອຍບໍ່ຈັກເນາະ. ໂອ້ ຈ່ອຍບໍ່? ເພິ່ນໂຊມາເຄິ່ງປີເລີຍ. ຄືຂ້ານ້ອຍຮັກສາເພິ່ນຕັ້ງແຕ່ ໂອ້ ນີ້ເດ້ຫົວ ນີ້ເດ້ ນີ້ເດ້ ສະໝອງໄຫຼ. ໂອ້ ສະໝອງກຳລັງໄຫຼ. ນີ້ເນາະ ຄາງເນາະ ຄາງເນາະ. ຄາງ. ແລະຄົນເຮົາ ຄື ມີເທົ່ານີ້ແຫຼະ. ກ່ອນທີ່ແມ່ຂ້ານ້ອຍຊິໄປ ແມ່ຂ້ານ້ອຍໃຫ້ຖົມເດ້. ຄືເພິ່ນບໍ່ໃຫ້ຈູດ. ຄືເພິ່ນໃຫ້ຖົມ ໃຫ້ຖົມລົງດິນ ແຕ່ກໍຄືຝັງ ກໍຄືແບບໃນບ້ານນີ້ແບບຄົນຖົມ ມັນເປັນສາສະໜາ ຜີ. ເອີ ສາສະໜານະ ສາສະໜາຄຣິສຕຽນ ສາສະໜາຄຣິດ. ໂອ້ ຄົນຕາຍແບບນີ້ ເຮົາບໍ່ໄດ້ຕາຍໂຫງເນາະ. ຄືຕາຍປົກກະຕິ ຕາຍປົກກະຕິ ເຂົາກໍຈູດໄປນີ້ເລີຍ. ເປັນຄົນຕາຍໂຫງ ເຂົາບໍ່ໃຫ້ຈູດ ອັນນີ້ກໍຍັງຢາກຈູດອັນນັ້ນເນາະ. ໝົດແປັບດຽວບໍ່ເຫຼືອ ເຂົາໃສ່ຟືນຫຼາຍພຸ້ນເນາະ. ຄືຟືນດິບແດ່ ຟືນແຫ້ງແດ່. ຫົວນີ້ ນີ້ຫົວນີ້ ນີ້ຫົວຢູ່ນີ້ ເຫັນບໍ່? ກະໂຫຼກຫຼືບໍ່? ນີ້ກະໂຫຼກຢູ່ນີ້ ເຫັນບໍ່? ນີ້ ເຫັນບໍ່? ໂອ້ ເຫຼືອມ ກະໂຫຼກ ເຫັນບໍ່? ເອີ ເຫັນແລ້ວ. ເປັນແຈດ ແຈດ ແຈດ. ຄືນ້ຳມັນເຍິ້ມນະ. ພຸ້ນນ້ຳມັນຕົກ ເຫັນບໍ່? ເຫັນ ເຫັນ ກະເດັນອອກ. ເມືອສົ່ງແມ່ຢູ່ບ້ານ ແລ້ວກະຢູ່ສອງສາມມື້ ຂ້ານ້ອຍກັບບ້ານ ຊິກັບໄປໄທ ແລ້ວກະນອນຄືນມື້ນັ້ນ ກະຝັນເຫັນແມ່ເສຍ ຫາບໍ່ເຫັນ ກະຄືປ່ານີ້ແຫຼະຄົນຫຼາຍ. ແຕ່ແມ່ຂ້ານ້ອຍບໍ່ເຫັນ ຫາບໍ່ເຫັນ. ເກີດແກ່ເຈັບຕາຍເປັນຂອງທຳມະດາ ເປັນຂອງຄູ່ກັນ ມີເກີດ ມີແກ່ ມີເຈັບ ມີຕາຍ. ບໍ່ມີໃຜປາສະຈາກຄວາມຕາຍໄດ້ເນາະ. ນີ້ກໍສົບເນາະ ຈູດສົບແມ່ໃຫຍ່ຕານເນາະ. ໄຟກຳລັງໄໝ້. ເວລາໄໝ້ຊີ້ນ ໄດ້ຍິນສຽງແບບເຈຍດ ເຈຍດ ເຈຍດ ມຶງຄິດເບິ່ງ ເຈຍດ ເຈຍດ. ບາງບ່ອນນີ້ນານໄໝ້ແລ້ວ ນີ້ໄໝ້ໄວເດ້ນີ້. ຮະ? ນີ້ໄໝ້ໄວແລ້ວ ບາງບ່ອນຂ້ອຍເຂົ້າໄປເບິ່ງຍັງໂຄລູຢູ່ເດ້. ເອີ. ບາງເທື່ອກໍຄືຢືນນີ້ຂຶ້ນນີ້ແຫຼະ. ຄືເປັນຮູບນີ້ຢືນຂຶ້ນ. ເຄີຍ ຄົນນີ້ແຫຼະ ສົບນີ້ແຫຼະ ໄຟໄໝ້ແລ້ວມັນຄົດນະ ມັນຍືດຂຶ້ນ. ອັນນັ້ນ ເສັ້ນເດ້ ມັນເອັນ. ໂອ້ ເສັ້ນ ມັນແຂງ. ແມ່ນ. ໂອ້ ຄືຍື່ນຂຶ້ນເທີເລີນີ້ແຫຼະ. ບາງທີກໍຊູມືຂຶ້ນມາ. ໂອ້ ຄືນີ້ເຮົາກໍບໍ່ໄຫວກັນເດ້ ເຮົາເຫັນເຮົາກໍ ອັນນັ້ນແຫຼະ ເຫັນບໍ່ ເຂົາໃສ່ໄມ້ເມຍຫັ້ນ ໄມ້ຂົ່ມເຫງຫັ້ນ. ແຕ່ງໃຫ້ມັນອັນນັ້ນແຫຼະ. ເອີ້ນ ໜຶ່ງ ບໍ່ໃຫ້ສົບຫັ້ນປີນອອກ ໄມ້ນີ້ ໄມ້ທີ່ ສອງມາກໍເຕັງ ຢ້ານອັນນັ້ນມັນຕົກ. ຢ້ານເອັນຂຶ້ນ. ຢ້ານມັນດີດຂຶ້ນ ຢ້ານຕົກ. ນັ້ນນະວະ ພໍເອັນແຂງກໍຊິເດັ່ນແລ້ວເນາະ ມັນແຂງ. ເຄີຍມີເດ້ ຢູ່ບ້ານກົກຕານ ໂພນງອຍ ຕອນເຂົາວ່າເປັນຈົວຫັ້ນ ໄປເກັບກະດູກແລ້ວ ບັດເຫັນຫົວຢູ່ຄະໂລຍິງແຂ້ວ. ໂອ້ໂຫ. ວ່າເຮົາຈູດຢູ່ນີ້ເນາະ ມັນຕົກຢູ່ຫັ້ນ ແລ້ວເຂົາບໍ່ເຫັນ ເຂົາບໍ່ໄດ້ໄປເບິ່ງຫັ້ນນະ. ແລ້ວ ບໍ່ໄດ້ເບິ່ງເລີຍ ໄໝ້ໝົດ ເຫັນແຕ່ແຂ້ວ. ແລ້ວກໍບໍ່ເຫັນຕາ ໄປເປັນຫົວກະໂຫຼກຫັ້ນນະ. ມີໜັງມີຊີ້ນຕິດນະ. ແລ້ວກໍແຂ້ວຍິ້ມແລ້ວນະ. ບໍ່ໄໝ້ເລີຍ. ບໍ່ໄໝ້ເລີຍ ເຂົາບໍ່ໄດ້ເບິ່ງນະຄູບາ. ຄືເຂົາຈູດແລ້ວເຂົາປ່ອຍເລີຍບໍ່? ສະໄໝຕະກີ້ຫ້າມເດ້ ຕະກີ້ຫ້າມເອົາ. ນີ້ໄມ້ຂົ່ມເຫງ. ເຫັນແລ້ວ ຫົວກະໂຫຼກ. ຄືຕັ້ງແຕ່ເກີດມາບໍ່ເຄີຍເຫັນຂອງໃຜ ຄືເຫັນຂອງແມ່ຕົວເອງເລີຍ. ວັນແລກນີ້ແຫຼະນີ້ ກະດູກ ກະດູກນີ້ນ້ອຍຄືລາວ ຈ່ອຍອີ່ຫຼີ. ຈຶ່ງໄໝ້ໄວເນາະ. ໄໝ້ໄວ. ປົກກະຕິຄົນຕຸ້ຍນີ້ ປໍເດີ ເພື່ອຊິໄໝ້ຫະ ເຮົາມາຍັງເຫັນເລີຍ ແຈດ ຄິວກໍຄິວ. ຄືນ້ຳມັນແບບສີດແລ້ວເນາະ. ເຍີ້ມໆເລີຍ ຄືເຂົາປີ້ງເລີຍ. ຄືເຂົາປີ້ງຊີ້ນເລີຍ. ນີ້ຫົວກະໂຫຼກຫະ ນີ້ຫົວກະໂຫຼກຊັດໆເລີຍເນາະ. ຊັດເລີຍ. ນີ້ຫົວກະໂຫຼກ ຄືລູກທາງໜຶ່ງເດ້. ຊັດເຈນເລີຍ ຊັດເຈນເລີຍ. ຊາປະນະກິດສົບ. ກຳລັງໄໝ້ເນາະຍາດໂຍມ. ຄົນຕາຍໄປແລ້ວ ເຮົາບໍ່ຕ້ອງຢ້ານ ມັນບໍ່ມີຫຍັງເລີຍຢູ່ຫັ້ນເນາະ. ຈຸດຈົບຂອງຊີວິດມະນຸດເຮົາ ເກີດແກ່ເຈັບຕາຍ. ນີ້ແຫຼະເພິ່ນວ່າ ເຮົາເກີດມາມີອັນໃດມາດ້ວຍເລົ່າ ຄືມົວເມົາໂລບມາກທຳບາບໃຫຍ່ ມາຕົວເປົ່າຕົວເຈົ້າຮູ້ຫຼືໃດ ເຈົ້າກໍໄປມືເປົ່າເໝືອນເຈົ້າມາ ຄວນເລັ່ງສ້າງກຳດີໜີກຳຊົ່ວ ຢ່າພາຕົວພາໃຈໃຝ່ຕັນຫາ ໝັ່ນຈະເລີນສິນ ສະມາທິ ແລະ ປັນຍາ ຈຶ່ງຈະພາໃຫ້ພົ້ນທຸກສຸກນິລັນ.